ສອນວິເຄາະແທ່ງທຽນແດ່ ມືໃໝ່ຍັງບໍ່ຮູ້ວິເຄາະ. ໂອເຄ ໃນຄລິບນີ້ດຽວຄິມຈະມາສອນທຸກຄົນວິເຄາະຕາມແຮງຊື້ແຮງຂາຍເດີ້ ແຕ່ວ່າຄິມຢາກບອກເລີຍວ່າມັນກໍບໍ່ໄດ້ວິນທຸກໄມ້ເນາະ ມັນມີພາດແລ້ວກໍມີວິນ ແຕ່ວ່າບໍ່ພາດເກີນສາມອໍເດີເນາະ. ອໍເດີນີ້ແຮງຂາຍເຂົ້າມາຫຼາຍ ແມ່ນໃຫ້ທຸກຄົນຂາຍລົງມາເລີຍ ເຫັນບໍ່? ແຮງຂາຍເຂົ້າມາຫຼາຍເດີ້ ສຳລັບທຽນຕົວນີ້ ເຫັນບໍ່? ດັນລາຄາລົງມາ ບໍ່ຈົ່ງໄສ້ໄວ້ທາງເທິງເນາະ ຈົ່ງໄສ້ຕົວລຸ່ມນີ້ໜ້ອຍໜຶ່ງ ເຫັນບໍ່? ສະແດງທຽນຕົວນີ້ມີແຮງຂາຍເຖິງ90% ລັກສະນະແບບນີ້ແມ່ນທຸກຄົນສາມາດຂາຍລົງມາຕໍ່ໄດ້ເນາະ. ຖ້າຫາກວ່າມັນຈົ່ງໄສ້ໄວ້ຕົວເທິງນີ້ ເຫັນບໍ່? ແມ່ນເຮົາບໍ່ອອກອໍເດີກໍໄດ້ຄືກັນເນາະ ເພາະວ່າມັນຈະເປັນທຽນທີ່ສັບສົນ. ມາເບິ່ງນຳກັນ ອໍເດີນີ້ແຮງຂາຍເຂົ້າມາເຕັມ90%ເລີຍເນາະ ວ່າຈະປິດເປັນແດງໄດ້ບໍ່? ສອງ ໜຶ່ງ ໂອເຄ ວິນ ເຫັນບໍ່? ການເທຣດຕາມແຮງຊື້ແຮງຂາຍກໍມີອັດຕາຊະນະທີ່ສູງຄືກັນເດີ້ທຸກຄົນເດີ້. ໂອເຄ ເຮົາປັບເງິນໄປຕໍ່ເລີຍ. ແຕ່ວ່າສິ່ງສຳຄັນຄືການບໍລິຫານທຶນຂອງເຮົານີ້ທຸກຄົນເນາະ ມັນຕ້ອງເປັນລະບຽບ. ຖ້າຫາກວ່າການບໍລິຫານທຶນຂອງທຸກຄົນມັນບໍ່ເປັນລະບຽບ ທຸກຄົນກະຈະບໍ່ສາມາດເກັງກຳໄລຈາກການເທຣດນີ້ໄດ້ເລີຍ. ສຳລັບອໍເດີນີ້ຄືແຮງຊື້ມັນດັນລາຄາຂຶ້ນໄປ ແຮງຊື້ປິດເຕັມ ແມ່ນໃຫ້ເຮົາຊື້ຂຶ້ນເລີຍເນາະ. ຄືການເທຣດຕາມແຮງຊື້ແຮງຂາຍ ຄືເຮົາບໍ່ຕ້ອງໄປສວນມັນເດີ້ ແຮງຊື້ມາຫຼາຍເຮົາກໍຊື້ ແຮງຂາຍມາຫຼາຍເຮົາກໍຂາຍເນາະ. ງ່າຍໆທຸກຄົນ ເຮົາສັງເກດແຕ່ທຽນແບບນີ້ກໍໄດ້ ຖ້າຫາກວ່າມັນເປັນທຽນໂດຈິອີ່ຫຍັງປະມານນີ້ ເຮົາກໍບໍ່ອອກເນາະ ຫຼືວ່າໄສ້ເທິງໄສ້ລຸ່ມແບບນີ້ບໍ່ອອກກໍໄດ້ຄືກັນ ເພາະວ່າເຮົາວິເຄາະບໍ່ໄດ້ແມ່ນບໍ່? ສຳລັບບົດຮຽນແຮງຊື້ແຮງຂາຍກໍມີເດີ້ທຸກຄົນເດີ້ ຢູ່ໃນ BK Team ເນາະ. ມາເບິ່ງນຳກັນ ສຳລັບອໍເດີນີ້ວ່າຈະສາມາດປິດເປັນຂຽວໄດ້ບໍ່? ເປັນອໍເດີທີສອງຂອງເຮົາເດີ້ ເຫັນບໍ່? ສອງ ໜຶ່ງ ວິນງາມໆ. ການເທຣດຕາມແຮງຊື້ແຮງຂາຍນີ້ມັນມີອັດຕາຊະນະທີ່ສູງເນາະ. ສຳລັບຄົນໃດທີ່ບໍ່ມັກໃຊ້ອິນດິເຄເຕີ ມັກວິເຄາະທຽນແບບສົດໆແບບຄິມ ກໍສາມາດນຳໄປປັບໃຊ້ໄດ້ເລີຍເດີ້ທຸກຄົນເດີ້. ໂອເຄ ໄປຕໍ່ເລີຍ ໄປຢູ່25 ຫຼຽນ. ຕໍ່ໄປມາເບິ່ງນຳກັນ ຖ້າຫາກວ່າໃນອໍເດີນີ້ຄືມັນມີການປະຕິເສດລາຄາຂຶ້ນໄປໜ້ອຍໜຶ່ງແບບນີ້ ແມ່ນໃຫ້ທຸກຄົນຂາຍລົງມາ ຖ້າຫາກວ່າແຮງຂາຍມັນຍັງຫຼາຍຢູ່ເນາະ. ໂອເຄ ຂາຍລົງມາເລີຍ ແຮງຂາຍເຂົ້າມາປິດເຕັມ200% ອໍເດີນີ້ວິນແນ່ນອນ. ຖ້າຫາກວ່າມັນປິດເຕັມລັກສະນະແບບນີ້ ມັນບໍ່ຈົ່ງໄສ້ໄວ້ຕົວເທິງ ເຫັນບໍ່? ຖ້າຫາກວ່າພົບເຈີລັກສະນະແບບນີ້ ແມ່ນທຸກຄົນສາມາດຕາມຂາຍລົງມາໄດ້ເລີຍ ຈະມີອັດຕາຊະນະທີ່ສູງກວ່າທີ່ທຸກຄົນຈະໄປຊື້ເນາະ. ມັນຂຶ້ນໄປກະບໍ່ສາມາດດັນລາຄາຂຶ້ນທະລຸໂຊນນີ້ໄດ້ທຸກຄົນ ມັນຈະດັນລາຄາລົງມາຕໍ່. ດຽວທຸກຄົນລໍຖ້າເບິ່ງເລີຍ. ເຫຼືອເວລາອີກ9 ວິນາທີເນາະ ດຽວເຮົາມາເບິ່ງນຳກັນ. ຫົກ ຫ້າ ສີ່ ເຫັນບໍ່? ສາມ ອຶບ ເຫັນບໍ່? ງາມໆ. ການເທຣດຕາມແຮງຊື້ແຮງຂາຍນີ້ຈະມີອັດຕາຊະນະທີ່ສູງເດີ້ ທຸກຄົນສາມາດນຳໄປປັບໃຊ້ໄດ້ ແຕ່ວ່າທຸກຄົນຕ້ອງໄດ້ເລືອກເທຣດຕະຫຼາດທີ່ມັນງາມ ບໍ່ແມ່ນວ່າຕະຫຼາດທີ່ມັນເປັນທຽນສະຫຼັບແບບນີ້ ແລ້ວຈະໄປໃຊ້ແຮງຊື້ແຮງຂາຍ ມັນເປັນໄປບໍ່ໄດ້ເດ້ທຸກຄົນ. ຕ້ອງໄດ້ສັງເກດແນວໂນ້ມໃຫ້ມັນຊັດເຈນເດີ້. ດຽວໃນຄລິບນີ້ແມ່ນຄິມຈະຂໍໂຕລາໄປກ່ອນເນາະ. ຄົນໃດທີ່ຈະເທຣດແມ່ນແນະນຳໃຫ້ທຸກຄົນນັ້ນສຶກສາດີໆເດີ້.